ພີ່ນ້ອງເອີຍ ກະໄດ້ແຈ້ງຂ່າວດີໃຫ້ຕາກັບຍາຍຮຽບຮ້ອຍ ພີ່ນ້ອງ ແລ້ວກະໃຫ້ທາງຍາຍຂອບອົກຂອບໃຈ ພີ່ນ້ອງເອີຍ. ມື້ນີ້ເພິ່ນກະຂອບອົກຂອບໃຈ ກະຖືວ່າໄດ້ລາບລື່ນໜ້ອຍໜຶ່ງເນາະ ຖືວ່າໂອເຄຢູ່ ເພິ່ນກະ ເວົ້ານຳໄດ້ຢູ່ມື້ນີ້. ໄດ້ນຳໄດ້ ແຕ່ລະມື້ເພິ່ນຊິເວົ້ານຳແລ້ວກະເກີະເນາະ ເພິ່ນຊິລືມ ເກີະ ເພິ່ນລືມ ແບບ ພີ່ນ້ອງເອີຍ ຄົນເຖົ້າຫັ້ນນະ ມັນຊິເກີະ ເຮົາເວົ້າ ຄຳເວົ້າຂອງເຮົານີ້ເພິ່ນເວົ້າໄດ້ປົກກະຕິ ແຕ່ວ່າບັດນັ້ນເຮົາຊິມາຕັ້ງໃຈເວົ້າຫັ້ນນະ ມັນເວົ້າບໍ່ອອກ ມັນລືມ. ໂອເຄເນາະ ມີແຕ່ວ່າຊິຈົບຄລິບ ພີ່ນ້ອງ ໂດຍ ເວລາມັນກະ ໂທລະສັບກະມັນເກັບຄວາມຈຳຄືວ່າແຫຼະ ພີ່ນ້ອງເອີຍ ມັນໄດ້ບໍ່ຫຼາຍ ຖືວ່າມັນ ບາງທີມັນກະຕັດອອກໄປເອງເນາະ ໂທລະສັບບ່າວສາຍ. ໂດຍ. ພີ່ນ້ອງເອີຍ ບ່າວສາຍກະຊິຂໍຂອບໃຈ ແລ້ວກະຂອບບຸນຂອບຄຸນເດີຜູ້ໃຫຍ່ ແລ້ວກະທີ່ຫຼັກໆກະຄື ຂອບອົກຂອບໃຈທາງອ້າຍແຂກຢູ່ສະຫະລັດອາເມລິກາ ພີ່ນ້ອງເອີຍ ເມືອງຫຍັງເນາະ ລອສສະມີກັສ ລອສສະມີກັສ ພີ່ນ້ອງເອີຍ. ໂດຍ. ຂໍໃຫ້ອ້າຍຈົ່ງມີແຕ່ຄວາມສຸກເດີ ຫາຍຈາກໂລກໄພໄຂ້ເຈັບ ໃຫ້ແຕ່ພໍ້ແຕ່ສິ່ງດີໆ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍເດີອ້າຍເດີ ໃຫ້ພວກລູກມາເທົ່າໃດ ຫຼືວ່າໃຫ້ຕາກັບຍາຍມາເທົ່າໃດ ກໍຂໍໃຫ້ອ້າຍໄດ້ຄືນ 100 ເທົ່າ 1000 ເທົ່າເດີອ້າຍເດີ. ພີ່ນ້ອງເອີຍ ກໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ ແລ້ວກໍທາງອ້າຍ ອ້າຍບ່າວ ອ້າຍບ່າວຕ່າງແດນເນາະ ຕ່າງແດນ ກໍຂອບອົກຂອບໃຈເດີອ້າຍເດີ ທີ່ສົມທົບເງິນມາໃຫ້ຊື້ສັງກະສີ ເພື່ອໃຫ້ຕາກັບຍາຍໄດ້ຢູ່ເຢັນ ຫຼືວ່າຢູ່ສະບາຍຫັ້ນນະ ພີ່ນ້ອງເອີຍ. ໂດຍ. ເອົາ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ພີ່ນ້ອງ ຄລິບນີ້ບ່າວສາຍກັບນ້ອງສຸບາກໍຊິຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ ພີ່ນ້ອງ ບາຍບາຍ ບາຍບາຍ ພີ່ນ້ອງ. ພີ່ນ້ອງເອີຍ ເປີດພາບມາອີກທີ ພີ່ນ້ອງເອີຍ ບ່າວສາຍກະບໍ່ທັນໄດ້ໄປຖາມໄມ້ ພີ່ນ້ອງເອີຍ ຍັງບໍ່ທັນໄດ້ອອກໄປຖາມ ເພາະວ່າທາງອ້າຍບ່າວອານົງເພິ່ນໄດ້ເຂົ້າມາ ພີ່ນ້ອງ ກໍເລີຍວ່າຊິໃຫ້ທາງອ້າຍເພິ່ນແນະນຳ ຫຼືວ່າແນະນຳອັນນີ້ແຫຼະ ພີ່ນ້ອງເອີຍ ອັນໃດມັນບໍ່ຈົບບໍ່ງາມ ຫຼືວ່າມັນບໍ່ຖືກບໍ່ຕ້ອງນະ ພີ່ນ້ອງເອີຍ ເພາະວ່າອ້າຍເພິ່ນກໍໄດ້ເຮັດບ້ານຫຼັງ ຫຼາຍຫຼັງ ຫຼາຍຫຼັງເຕີບ ພີ່ນ້ອງເອີຍ ເພາະວ່າເພິ່ນ ໂດຍ ເພິ່ນມີປະສົບການຫຼາຍ ທີ່ວ່າທຳບ້ານ ທີ່ວ່າໃຫ້ ແຕ່ຜູ້ໃຫຍ່ໃຈບຸນເພິ່ນຝາກເງິນມານະ ແບບໄປທຳບ້ານ ທຳບ້ານ ທຳບ້ານຫຼາຍໆຫັ້ນນະ ພີ່ນ້ອງເອີຍ. ອ້າຍເພິ່ນມີປະສົບການຫຼາຍ ບ່າວສາຍກໍກຳລັງບ້ານນ້ອງບຸດສະບາ ແລ້ວກໍບ້ານຕາກັບຍາຍ ພີ່ນ້ອງເອີຍ. ມື້ນີ້ກໍເລີຍຊິໃຫ້ທາງອ້າຍເພິ່ນແນະນຳເລີຍວ່າວິທີໃດທີ່ວ່າມັນລົມພັດບໍ່ປອກບໍ່ປິວ ຫຼືວ່າອັນໃດທີ່ວ່າມັນອັນນັ້ນນະ ພີ່ນ້ອງເອີຍ ມັນຄື ຫຼືວ່າມັນຈົບມັນງາມຫັ້ນແຫຼະ ພີ່ນ້ອງເອີຍ ຫຼືວ່າມັນບໍ່ເພບໍ່ເພເນາະ ມັນກະໂອເຄແລ້ວ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເພາະວ່າມື້ນີ້ກະເປັນມື້ທີ່ວ່າພຸ້ນແຫຼະ ມາຈາກບ້ານອັນນັ້ນ ພີ່ນ້ອງເອີຍ. ໄປ ດຽວ ກໍຍ່າງໄປຕວດງານກ່ອນ ຍ່າງໄປເບິ່ງຕາກັບຍາຍເພິ່ນກ່ອນ ພີ່ນ້ອງເອີຍ. ທາງອ້າຍເພິ່ນຍັງອັນນັ້ນ ກຳລັງມາ ພີ່ນ້ອງ ເພິ່ນກຳລັງອັນນັ້ນ ມາຕາມຫຼັງ ພີ່ນ້ອງເອີຍ. ບ່າວສາຍຊິເຂົ້າມາເບິ່ງຕາກັບຍາຍເພິ່ນ ໂອ້ ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ ເພິ່ນ ໂອ້ ເຮັດຫຍັງ? ໜຶ້ງເຂົ້າກິນແລງ ໂອ້ ພີ່ນ້ອງເອີຍ ໜຶ້ງເຂົ້າ ຢາກກິນເຂົ້າໃຫ້ເພິ່ນຫາ ໂອ້ ເຮັດແກງຖິ້ມ ໂອ້ ບໍ່ມີເຂົ້າເນາະ ເຂົ້າໝົດແລ້ວ ພີ່ນ້ອງເອີຍ ເຂົ້າເພິ່ນກະ ມັນມີ ເພາະມັນໄດ້ກິນນະ ໄດ້ແນວນັ້ນ. ຕອນປ້າກໍພັກເປັນຕອນເປັນຕອນ ເພິ່ນຊິຍຳດິບ ໂອ້ ບໍ່ຕິແຫຼະ ພີ່ນ້ອງເອີຍ ຄົນເຖົ້າບໍ່ຕິແຫຼະ. ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ຄືບໍ່ໃຫ້ລູກຊາຍໜຶ້ງ? ໝູ່ກໍວ່າເມື່ອຍເຮັດວຽກ ເມື່ອຍເຮັດວຽກບໍ່ລູກຊາຍກະ? ໂອ້ ເລີຍຍາຍເນາະ ໜຶ້ງເຂົ້າເນາະ. ໂອ້ ລູກຊາຍກໍວ່າເມື່ອຍເຮັດວຽກ ພີ່ນ້ອງເອີຍ. ເພິ່ນໜຶ້ງເຂົ້າ. ໂອ້ ກະໂອ້ນ້ຳບໍ່ຫັ້ນ? ໂດຍ. ໂອ້ ກະຈົກນ້ຳກໍເອົາຈອກ ທັງນ້ຳບໍ່ຫັ້ນ? ເອີ ກະຈັກຕອນເຊົ້ານີ້. ເອົາຕອນເຊົ້ານີ້. ອ່ອນຂະໜອງເດີ ມັນເມື່ອຍນີ້. ພີ່ນ້ອງເອີຍ. ເພິ່ນນອນມື້ໜຶ່ງ ມີແຮງຈະນອນ. ພີ່ນ້ອງເອີຍ ເພິ່ນໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າໜຶ້ງນ້ຳຍາມແລງ ພີ່ນ້ອງເອີຍ. ມັນນະ ເຮັດສົ້ມເອົາ ປ່ອຍເປັນເຮືອນ. ຮະ ເຮັດແນວໃດປ້າ? ເຮັດສົ້ມ ເຮັດສົ້ມ. ໂອ້ ຕັດ ຕັດ ນີ້ກໍລວກກັບໂຄກ. ໂອ້ ເຮັດສົ້ມກະໄດ້ຢູ່ ພໍໄດ້ກິນຍາວນານເນາະ. ເອີ ພໍໄດ້ກິນອັນນັ້ນ. ແມ່ນແຫຼະ ເຮັດຫຼາຍເຮັດກ້ອຍ ມັນບາດດຽວແຫຼະ ສຸດແຕ່ຍາຍນະ. ມັກແນວໃດກໍເຮັດແນວນັ້ນແຫຼະ. ໂອ້ຍ ເບິ່ງໄກ່ ບໍ່ຈັກໄກ່ເອງນະ ມີແຕ່ໄກ່ເອງນະ. ໄກ່ເອງລະ. ນ້ຳກິນ ໃສຖັງນ້ຳກິນ? ນີ້. ໂອ້ ສະອາດຢູ່ບໍ່? ເອີ ລ້າງຢູ່ແລ້ວ. ລ້າງດີຢູ່ບໍ່ນີ້? ເບິ່ງແຕ່ຜ້າກະຖັງ ຜ້ານີ້ບໍ່ໄດ້ພັດຊັ້ນນະ. ຄືບໍ່ ແບບບໍ່ພັດດີໆເລີຍ ແບບຕັ້ງ. ເອີ ບໍ່ໄດ້ພັດ. ໂອ້ ພີ່ນ້ອງເອີຍ ບັດນີ້ປະ ບັດໝູ່ປະຈອກໃສ່ທາງເຮືອນກໍມີ. ຖ້າມີງົບຢາກຊື້ອັນນີ້ແຫຼະພີ່ນ້ອງເອີຍ. ຊື້ອັນນັ້ນບໍ່? ມີບໍ່ແນວກັນຕອງ? ບໍ່ ບໍ່ມີ. ກໍໃຫ້ແຕ່ບໍ່ອັນນັ້ນເທື່ອໜຶ່ງ. ໂອ້ ເພິ່ນເອົາ ມີແຕ່ວ່າຖ້າມີງົບຊິຊື້ອັນນັ້ນເດີ ຖັງອັນນັ້ນ ຖັງທີ່ວ່າອີສັງ ເອີ້ນວ່າ ຖັງອັນນັ້ນນະ ແນວແບບເປັນບີບເອົາຫັ້ນ ມັນຊິສະອາດແດ່. ມີຝາປິດຢູ່ເທິງ ແລ້ວກະມີຖັງ ແລ້ວກະມີແນວບີບຫັ້ນ ແບບວ່າບໍ່ຕ້ອງເປີດກິນອັນນີ້ ບໍ່ຕ້ອງຕັກ ມີແຕ່ບີບເລີຍ. ເປື້ອນແລ້ວນີ້ ແນວນີ້ມັນເປື້ອນໝົດແລ້ວນີ້ ເບິ່ງຕິນີ້ ມີແຕ່ຂີ້ດິນພີ່ນ້ອງເອີຍ ຊິເປັນກິນ ເບິ່ງແຕ່ຜ້າກໍພໍແລ້ວແຫຼະ. ໂອ້ ບໍ່ຕັ້ງຈອກບາດນີ້ ຊ່ອງມາ ມີແຕ່ວ່າ ມີແຕ່ວ່າ ໄກ່ຂຶ້ນໄກ່ຢຽບ. ເອີ ມີແຕ່ວ່າຖ້າເຮັດນອກເປິງແລ້ວ ກັບເຮືອນຄົວແລ້ວ ຊິ ຖ້າມີງົບຊິຊື້ເດີ. ໂດຍ ຊື້ງົບ ຊື້ຖັງນ້ຳພີ່ນ້ອງເອີຍ ເພາະວ່າຕອນນີ້ນີ້ຍັງບໍ່ມີບ່ອນປະເດ້ນີ້ ຖ້າບໍ່ມີເຮືອນຄົວນີ້ ບໍ່ມີບ່ອນປະບ່ອນຫຍັງ. ແມ່ນແລ້ວ ຍາກ ມັນຍາກ ງົບຊິຊື້ໃຫ້. ພີ່ນ້ອງເອີຍ ມື້ນີ້ກະມີອ້າຍບ່າວນົງເພິ່ນຊິເຂົ້າມາແນະນຳນີ້ແຫຼະ ເບິ່ງເຮືອນເບິ່ງຊານນີ້ ບ່າວຊາຍເຮັດຈັກມັນຖືກຫຼືບໍ່. ນີ້ເພິ່ນຈັກໜ້ອຍນີ້ແຫຼະ ເພິ່ນຍັງຕາມມາຕາມຫຼັງພຸ້ນ ຈັກໜ້ອຍເພິ່ນມາເບິ່ງ ເພິ່ນກະບໍ່ມີເວລາ ເວລາບໍ່ ເພິ່ນກະຊິມາຊ່ວຍດອກ ແຕ່ວ່າເພິ່ນບໍ່ມີເວລາມາຫັ້ນນະ. ຍັງ ເພິ່ນຍັງເຮືອນອັນນັ້ນ ເຮືອນມັນດົນ ໃຊ້ເວລາດົນ ເພິ່ນກໍບໍ່ມີງົບມີຫຍັງຫັ້ນແຫຼະ ຄ່ອຍເຮັດໄປ ເພິ່ນກໍເຮືອນອັນນັ້ນ ຕອນນີ້ເພິ່ນກໍຍັງບໍ່ມີງົບອີກ ນີ້ຕົວໜຶ່ງນີ້ ກໍຍັງອັນນັ້ນ ນີ້ ລໍ ພີ່ນ້ອງເອີຍ ອ້າຍເພິ່ນກໍ ໂອ້ ຄັກກວ່າເກົ່າບັດນີ້. ສະບາຍດີເດີອ້າຍ. ສະບາຍດີພີ່ນ້ອງ. ຄັກຢູ່ບໍ່? ເອີ ໂອ້ ໜຶ້ງເຂົ້າ ຮຽບຮ້ອຍເນາະ. ບາດນີ້ມີແຕ່ຊິເຮັດເບື້ອງນີ້. ແມ່ນ ບໍ່ໃຊ່ວ່າບໍ່? ໂດຍ ນີ້ແຫຼະເບື້ອງ ມີວ່າຊິເກາະຂີ້ໄຜ່ອີກນີ້. ເບື້ອງໃດ? ເບື້ອງນີ້ ວ່າຊິເກາະອອກແຜ່ນໜຶ່ງນະ. ເອີ ແຜ່ນໜຶ່ງເລີຍ ໄປຍາວພຸ້ນເລີຍ. ຫຶ ເຮັດຍາວແນວນີ້ບໍ່? ເອົາ ກໍແຜ່ນໜຶ່ງຍາວພຸ້ນເລີຍນະ. ແຜ່ນມັນນີ້ເນາະ. ເອີ ແຜ່ນໜຶ່ງໄປເລີຍ. ຫົກແຜ່ນພໍດີບໍ່? ຫົກແຜ່ນບໍ່ພໍດີດອກ ແປດແຜ່ນພຸ້ນແຫຼະ. ອັນນັ້ນເດ້ ເທົ່າໃດວະ? ອູ້ ແປດແຜ່ນ. ຈັກແມັດເຈົ້າວ່າ? ມານີ້ບໍ່? ບໍ່ແມ່ນ 4 ແມັດ? ບໍ່ຮອດຊ່ຳນະ. ແທກແລ້ວບໍ່? ໂດຍ. ບໍ່ເຖິງບໍ່ 4? ໂດຍ ແທກແມັດໃສ່ ບໍ່ຮອດ. ຈັກແມັດ? ມີແຕ່ 3 ແມັດ. 3 ແມັດ 3 6 18. ບໍ່ແມ່ນ 2 ແມັດປາຍ 2 ແມັດ 5 ບໍ່? ເອົາ 3 6 ກໍ 18 6 6 36. ເພາະວ່າແຜ່ນໜຶ່ງມັນກໍ 60 ນີ້. ແຜ່ນໜຶ່ງ 60 ເຊັນ. ແມ່ນ 60. 60 ຫົກແຜ່ນ 6 6 ກໍ 36 3 ແມັດ. 3 ແມັດ 6 ກໍຫຼາຍແລ້ວ. ຕອນນີ້ 3 ແມັດເທົ່າໃດ? ບໍ່ຮອດ 3 ແມັດ. ອອກໄປອີກເດ້. ອອກໄປ ອອກເບື້ອງລະ 50 ເບື້ອງ 50. ພໍດີ ແປດ ພໍດີ ແປດແຜ່ນ. ເຫຼືອມອອກນີ້ເດ້ ເຫຼືອມອອກເບື້ອງຂ້າງ. ທາງຂ້າງຄົບເອົາ ຕົວນີ້ຄົບຫຼາຍເຕີບ ອັນນັ້ນກໍຄົບຫຼາຍເຕີບນະ. ຊິເອົາເຈັດກໍກະເທີນ ກະເທີນ. ຫົກກໍບໍ່ພໍອີກ. ແມ່ນ ແປດ. ແຕ່ເບື້ອງນັ້ນເອົາອັນນັ້ນເກົ່າເລີຍເນາະ. ຕົວນັ້ນຍາວພຸ້ນເລີຍບໍ່? ແມ່ນ ຮອດພຽງນັ້ນເດ້ ສະເພາະພຽງເຮືອນນີ້ເລີຍນະ ພຽງຫົກເສົານີ້. ເທົ່າໃດຕອນນັ້ນ? 12 12 ແຜ່ນ. ໂດຍ 12 ເບິ່ງນີ້ແປດ ມັນຊິສ່ຳຫົກນີ້ພໍດີ ມັນເບິ່ງລະເຄິ່ງຫັ້ນນະ. ຢ້ານຝົນຕົກກໍ ສ່ຳນັ້ນຊະ ກໍບໍ່ພັງດອກ ຂະຫຍັນ. ເອີຍ ຫົກ ເຂົາວ່າສ່ຳຫົກແຜ່ນນີ້ພໍດີ ມັນບໍ່ຫຼາຍ ເພາະວ່າເອົາຊິລົງຕ່ຳໆ ຫັ້ນເດ້ ເພິ່ນຊິຫຍັບມາອີກ. ແມ່ນ ເສົານີ້ຫຍັບມາອີກ. ໂດຍ ເພາະວ່າອັນນັ້ນຊິໄດ້ໃສ່ເສົາໃໝ່ຫັ້ນນະ ເສົາໄມ້ເສັ້ນ ເສົາຕົວນີ້. ເອີ. ມັນປ້າ ຫຍັບເຂົ້າມາໜ້ອຍໜຶ່ງ. ໂດຍ ຫຍັບເຂົ້າມາໃຫ້ມັນສ່ຳ ໄດ້ສ່ຳ 6 ແມັດ. ໂດຍ ສ່ຳ 6 ແມັດເລີຍ. ສ່ຳ 6 ແຜ່ນ ແມ່ນ 6 ແມັດ. 6 ແຜ່ນ. ໃສ່ສ່ຳ 6 ແຜ່ນເລີຍພີ່ນ້ອງ. ສ່ຳນັ້ນຫຍັບອອກ. 6 ແຜ່ນກໍ 3 ແມັດເນາະ 3 ແມັດ 60 ຖືວ່າໃຫຍ່ແລ້ວ. ເອົາ 3 ແມັດໂລດນະ ບໍ່ໄດ້ 60 ມັນເບື້ອງລະ 30. 3 ແມັດແນ່ນອນ. ຄືເກົ່າບໍ່ລະ ເຈັດແຜ່ນ ແປດແຜ່ນຄືເກົ່າຫັ້ນແຫຼະ. ເອົາອອກອີກເນາະ. ນີ້ 50 ເບື້ອງລະ 50 ເຈັດແຜ່ນ ເອົາ ເຈັດແຜ່ນ ເອົາເບິ່ງ. ເຈັດແຜ່ນ ມັນ 12 ເນາະ. 12 ເປັນລວມ ເຈັດກັບ 12 ກໍ 19. 19 ແຜ່ນ ພໍດີ 20 ເລີຍ. 20 ແຜ່ນເລີຍ. ຊື້ 20 ແຜ່ນ ພໍດີງາມແຫຼະ 20 ແຜ່ນ. ແມ່ນ. ແລ້ວກະໄມ້ແປ້ນ ແລ້ວກະບ່ອນເຮືອນຄົວນີ້ບໍ່ໃສ່ໄມ້ແປ້ນສູງ ແລ້ວກະເຊັດໄມ້ດິວເອົາ ເຈົ້າບໍ່? ອັນນັ້ນໃສ່ອັນນັ້ນເນາະ. ຜ້າກະແຕະ. ແມ່ນ ມັນຈຶ່ງບໍ່ດຳ. ມີແຜ່ນລຽບກະຍັງ ແຜ່ນລຽບບໍ່ໄດ້ໃສ່ຫຍັງເລີຍນີ້. ກໍໃສ່ເລີຍ ຈະເປັນຫຍັງແຜ່ນລຽບ ກໍແອ້ມຂຶ້ນ. ໃຫ້ໃສ່ ໃສ່ເລີຍ. ແອ້ມຂຶ້ນສອງແຜ່ນ ເຈົ້າບໍ່? ເອົາ ໄມ້ແປ້ນ ໄມ້ແປ້ນແອ້ມຂຶ້ນສອງແຜ່ນ ແລ້ວກໍແຜ່ນລຽບໃສ່. ພໍດີແຜ່ນໜຶ່ງເລີຍຫັ້ນ. ພໍດີແຜ່ນໜຶ່ງຈ້ຳເລີຍ ຕອນນັ້ນກໍຍັງແຜ່ນໜຶ່ງຈ້ຳເລີຍ. ໃສ່ແຜ່ນໜຶ່ງເລີຍ ພໍດີງາມ. ພໍເປັນ ມັນພໍໄດ້ມີຄິ້ວໜຶ່ງ. ມັນຄື ກະດຳ ກະດຳແຫຼະພີ່ນ້ອງເອີຍເນາະ. ດຳ. ເຮົາຊິໃຫ້ບໍ່ດຳນີ້ບໍ່ໄດ້ ເປັນໄປບໍ່ໄດ້. ປົກກະຕິ ເຮົາໃສ່ງາມກະດຳ ໃສ່ງາມກໍຕ້ອງດຳໝົດຫັ້ນແຫຼະ. ແມ່ນ. ເນາະ. ເພາະວ່າແຕ່ໃດມັນສະດວກສະບາຍກໍປະໄປກໍໄວ້ຊື່ໆນະ. ໂອ້ ຄັກແລ້ວນີ້ ແລ້ວໝົດເນາະ. ເອົາ ໂຕນີ້ຄືວ່າປະປົງອຽບບໍ່? ເພິ່ນວ່າໃສ່ປົງອຽບ ຢ້ານມັນມືດ ໃນໃຈວ່າຊິປິດແຫຼະ. ໂອ້ ປົງອຽບບໍ່ໄດ້ດອກຢູ່ນີ້ ອັນຊິປົງອຽບເຄິ່ງກາງຊະ. ຫັ້ນແຫຼະ. ຕັນໂຕນີ້ເດີ ເຮັດເຄິ່ງກາງເອົາ. ເຈາະບໍ່? ປາດອອກໜ້ອຍໜຶ່ງ ເຈາະອອກໜ້ອຍໜຶ່ງຫັ້ນນະ. ມີເມີນຕິ? ບໍ່ມີແລ້ວ ໄຟຍັງບໍ່ມີ. ເຈາະເອງແຕກແລ້ວ. ແຕ່ນີ້ຍັງແບບໃກ້ໄດ໋ນີ້ ເພິ່ນພີ້ ມີເສັ້ນ ຫ່າງຫັ້ນ. ຄວາມຫ່າງມັນ ຫ່າງ. ມັນບໍ່ນີ້ບໍ່ໄດ້ເດ້ພີ່ນ້ອງເອີຍ ໂຕນີ້ມັນພະເດ້ ມັນຢູ່ແຈເຂົາ ມັນພະນະ. ປິດເລີຍ ມີແຕ່ປິດ. ເພາະວ່າມັນ ຄັນຢາກຢູ່ກໍໄປຢູ່ນອກເປິງເລີຍຊະ ນັ້ນເລີຍ. ມີແຕ່ປິດ ເພາະວ່າໃນໄມ້ເສັ້ນມັນກໍພໍດີປິດແລ້ວເດ້. ບໍ່ໄດ້ດອກ ຈະປະບໍ່ໄດ້. ພໍດີເສົາເນາະ. ເສົາ ພະໝົດ ເຕັມບ່ອນ. ບໍ່ປະເນາະ ປິດເນາະ. ບັດກາງຄືນມັນບໍ່ຮ້ອນດອກພີ່ນ້ອງເອີຍເນາະ. ເຮືອນຊ່ຳນີ້ ເພາະວ່າເປັນອັນນັ້ນນະ ຄັນວ່າຢາກເຮັດ ຄັນຢາກເຮັດກໍມີເຮັດປົງອຽມໃຫ້ລາວຢູ່ນີ້. ເຈາະເນາະ. ປົງອຽມໜຶ່ງພີ່ນ້ອງເອີຍເນາະ. ເຈາະ ເພາະແຜ່ນຍັງເຫຼືອຫຼາຍບໍ່? ແຜ່ນລຽບເອົາສາມອັນ. ໄດ້ຢູ່ ເຈາະອັນ ຄ່ອຍປາດເອົານະ ຂຽດໆຊື່ໆ ປາດມັນກໍບໍ່ນັ້ນດອກ. ມີເມີນແນ່ ຕໍ່ສາຍໄຟມາຖາມໜ້ອຍໜຶ່ງ. ຂໍນຳເຂົາ ເມີນປາດສາຍໄຟ ຢືມນຳເພິ່ນກໍໄດ້ຢູ່ ແຕ່ເຮັດຈົງປົງຫັ້ນນະ. ແບບວ່າເຈາະອັນນັ້ນຊື່ໆ ເຈາະແຕ່ແຜ່ນລຽບນີ້ຊື່ ໆ. ບໍ່ແລ້ວ ເຮົາກໍຕອກໄມ້ແລ້ວ ບາດນັ້ນເຮົາຊິເຮັດເປີດປິດໃຫ້ເພິ່ນເດ້. ອໍ. ເຮັດລະບົບເງື້ອງຂຶ້ນກໍໄດ້ ແບບຄ້ຳ ມັນກໍລົງ. ມັນຢູ່ເທິງຫົວອີກໄດ໋ເບິ່ງນະ ມັນຢູ່ເທິງຫົວອີກໄດ໋ນີ້. ເທິງຫົວກໍຈຳເປັນຫັ້ນແຫຼະ ແນວເພິ່ນນ້ຳຮ້ອນເດ້ເນາະ. ມັນຮ້ອນບໍ່ຄືນ? ຮ້ອນ. ບັດມັນໜາວ ບັດນີ້ເຮັດປິດບໍ່? ມື້ໃດໄປຊື້ໄມ້ ມື້ອື່ນບໍ່? ໂດຍ ມື້ອື່ນ ວ່າຊິໄປແຕ່ເຊົ້າພຸ້ນແຫຼະ ທີກະ ຊື້ນະ ເຮົາຢາກມັນແຫຼະໄວໆ. ມື້ອື່ນບາງທີກະບໍ່ໄດ້ມານີ້. ໂດຍ. ພໍຊິຢູ່ພຸ້ນ ມີແຕ່ເຈົ້າແຫຼະສືບຕໍ່ໃຫ້ມັນແລ້ວ. ມັນແລ້ວກໍຈຶ່ງໄດ້ທີ່ໄປນຳອ້າຍຫັ້ນນະ. ມັນຍັງບໍ່ແລ້ວໂຕນີ້ ມັນອັນນັ້ນນະ ສຳລັບແລ້ວກໍໃຫ້ມັນ ເພາະມັນດົນແລ້ວເດ້ ຊິເຂົ້າ 2 ທິດແລ້ວເດ້. ເຮັດໃຫ້ມັນແລ້ວນະເພິ່ນ ບໍ່ຕິໄດ໋ພີ່ນ້ອງເອີຍ ຜູ້ດຽວເພິ່ນໄດ໋ນີ້ ບໍ່ມີໃຜຊ່ອຍ ບ່າວຊາຍຜູ້ດຽວກັບນ້ອງບຸດສະບາເພິ່ນຕອນນີ້. ບໍ່ມີຄົນຊ່ອຍ. ອັນນັ້ນກໍເພິ່ນກໍມີແຕ່ຕັດໄມ້ ບໍ່ເປັນ. ເຮັດກໍບໍ່ເປັນ. ຄິດໄລ່ ຄິດໄລ່ກໍບໍ່ເປັນ ມີແຕ່ ບໍ່ແມ່ນລາວຊິໄດ້ຮຽນນະ. ຮຽນບໍ່ໄດ້ຮຽນເດ້ພີ່ນ້ອງເນາະ. ແມ່ນ. ຄົນທຸກຄົນຍາກ ບໍ່ແມ່ນຊິມີເງິນມີຄຳຊິໄດ້ຮຽນຕໍ່ຫຍັງ. ບໍ່ໄດ້ຮຽນຕໍ່. ບໍ່ໄດ້ຮຽນນະ ບໍ່ມີການ ບໍ່ໄດ້ຮຽນຫຍັງກໍບໍ່ເປັນ ຄິດໄລ່ຫຍັງ. ບໍ່ຮູ້ສ່ຳນະວ່າຊິໃສ່ບ່ອນນີ້ບ່ອນນີ້ ມີແຕ່ວ່າໃສ່ໄວ້ກະ ເຮັດແນວໃດກໍງາມໝົດຫັ້ນນະ ເພິ່ນເອົາໝົດຫັ້ນນະ. ດີກວ່າອັນນັ້ນເດ້ ຜ້າກະຈາດຫັ້ນແຫຼະ. ຫັ້ນແຫຼະ. ຍາມໜາວກໍທໍລະມານ ຍາມຮ້ອນກໍທໍລະມານ. ລົມພັດກໍທໍລະມານ ຝົນຕົກ ຝົນຟ້າກໍທໍລະມານ. ນີ້ກໍໝົດ ຫຍ້າຈັກໜ້ອຍ ໝູທາງໝົດ ຫາໃສ ບໍ່ມີແລ້ວ. ເຫຼັ້ມລາວຍັງໄດ້ ໃສ່ສັງກະສີເລີຍ ຈົບບາດນີ້. ໄດ້ໃໝ່ເດ້ ສຳບາຍບາດນີ້ ບໍ່ຢ້ານແລ້ວບາດນີ້ ເຮັດປະຕອກປະຕູຂ້າງແນ່ ໝູເຫັນໝົດແຫຼະເນາະ. ແຕ່ກີ້ເປັນປ່ອງແລ້ວໝ່ອງນີ້ນີ້. ທາງພີ້ເນາະ. ເປັນປ່ອງຈົກໂປ່ງເຂົ້າໄປເລີຍ. ນີ້ເພິ່ນກໍ່ອອກມາໃໝ່ນີ້ ບໍ່ທັນເຮັດ. ອັນນີ້ບໍ່? ໂດຍ ເພິ່ນຢ້ານຝົນ ຝົນຕົກມື້ດຽວຫັ້ນ. ນີ້ ນີ້ ນີ້. ອໍ ເພິ່ນກໍ່ອອກມາໃໝ່ ທຳອິດມ້າງໝົດ ທຳອິດຢູ່ນີ້ກໍ ອ້າວ ປະຕູຕົວນີ້ຂຶ້ນໃສ? ໂອ້ ຫັ້ນບໍ່? ນັ້ນເດ້ ໝ່ອງຫັ້ນ ຂຶ້ນທາງດຽວເລີຍ. ທາງດຽວເລີຍ. ທາງນີ້ ຕົວນີ້ເດ້ ເຮັດໃໝ່ຫວາ? ທາງນີ້ເປັນແບບບ່ອນນອນເລີຍນະ ແບບວ່າບໍ່ໄດ້ຊິວ່າຕັກນ້ຳຕັກຫຍັງກໍເຂົ້າແບບ ຕົວນີ້ສຸດເລີຍບໍ່? ໂດຍ ສຸດເລີຍ. ເອົາ ບັດໄມ້ແປ້ນຊື້ໃໝ່ບໍ່? ຊື້ໃໝ່ ໄມ້ເສັ້ນຫຍັງໃສ່ໝົດ. ໂດຍ ເສົາໃໝ່ ເສົາໃໝ່. ເສົາກໍເອົານັ້ນເອົາ ໃສ່ຫີນດີໆ ຕັ້ງ ໃສ່ຮ່ອງຫີນເນາະ. ຕັ້ງຕອກຮຽບຮ້ອຍ ໂຈມຂຶ້ນ ຈັກບໍ່? ຕອກແບບເປັນວີເນາະ. ຕອກເປັນວີນີ້ ວີນີ້ ວີລຸ່ມ ຈັກບໍ່? ໂອ້ ສົມມຸດເຮົາເຮັດສາມເສົາ ໃສ່ສາມເສົາໄປເລີຍ ສີ່ເສົາເນາະ ໜຶ່ງ ສອງ ສາມ ສີ່ ເຮັດສີ່ເສົາໄປເລີຍ ຈັກບໍ່? ແລ້ວກໍຕອກບາກຮຽບຮ້ອຍ ຈັກບໍ່? ກໍໃສ່ເລີຍຍາວໆ ອັນນີ້ຍໍບາດດຽວສຳບາຍ ກໍຕອກເຂົ້າຫັ້ນ. ໃຫ້ແທກພໍດີເລີຍກັບຕົວນັ້ນ ຕົວລຸ່ມ ເອົາເປີດ ເປີດທາງນີ້ເນາະ ທາງລຸ່ມ. ໂດຍ ເປີດທາງນອກ ທາງນອກກໍໄດ້ ທາງໃນກໍໄດ້. ເຮົາປູແປ້ນໜຶ່ງຫັ້ນ ກາຍຕົງເຂົ້າໄປມັນກໍຍາວເດ້. ແມ່ນ ວ່າຊິປູໄປແນວນີ້ເດ້ ປູທາງຍາວນະ. ປູທາງຍາວບໍ່? ແມ່ນ. ບໍ່ໄດ້ປູມານີ້ບໍ່? ບໍ່ ປູຍາວໄປພຸ້ນເລີຍ ຈ້ຳພຸ້ນກຶກເລີຍ ແລ້ວມາຕໍ່ໝ່ອງນີ້ນະ ແບບຄືປູເຮືອນ. ມັນບໍ່ ເຫັນບໍ່ ປູເຮືອນ ມັນໄດ້ເສຍຫຼາຍນະ. ບໍ່ ຄັນປູຍາວບໍ່ເສຍຫຼາຍ ປູສັ້ນເສຍຫຼາຍອີກ. ຕົງບໍ່? ບໍ່ ອັນໄມ້ແປ້ນຫັ້ນນະ. ຕົງນີ້ແຫຼະເສຍຫຼາຍ. ຕົງກະໃສ່ສ່ຳ ສ່ຳ ໜຶ່ງ ສອງ ເບິ່ງນີ້ ເບິ່ງນີ້ສາມ. ໂດຍ. ເບິ່ງນັ້ນສາມ ຫົກ. ໂດຍ. ຕັດສັ້ນໆ ເພາະອັນນັ້ນມັນຕົງອັນໜຶ່ງມັນໃສ່ໄດ້ສອງເດ້. ແລ້ວກໍໃສ່ຕົວພຸ້ນ ໂອ້ ເນາະ. ອັນນັ້ນກໍຊິສອດເຂົ້າຫັ້ນເລີຍ. ຕອກເຂົ້າພຸ້ນເລີຍເນາະ. ໂດຍ ມີໃສ່ຕົງກາງ ແລ້ວກໍຕົງອັນນີ້. ບັດມຸງຫັ້ນເດ້ ສອດເຂົ້າເລີຍ. ສອດເຂົ້າເລີຍ. ວິດຖືກຢູ່ບໍ່? ບໍ່ຈ້ຳມັນບໍ່? ຫຶ? ມັນບໍ່ຈ້ຳຕອນນັ້ນບໍ່? ເຮົາໄດ້ແກະອອກເດ້ ແກະອອກແລ້ວກໍຕອກໃໝ່ ແກະອອກຕອກໃໝ່ນະ. ຢ້ານເວລາເຮົາມຸງມັນຕຳໃສ່ສະຍົວຫັ້ນເດ້. ໂອ້. ສັງກະສີ ພີ່ນ້ອງເອີຍເນາະ ບໍ່ໃຫ້ມັນຕຳໃສ່ຫັ້ນ. ໃຫ້ພໍດີນະ ເຮົາມຸງພໍດີ ແປວ່າສອດເຂົ້າເລີຍ. ໂດຍ ມັນເດືອນ ແລ້ວກໍໃສ່ມຸງຮຽບຮ້ອຍ ຈຶ່ງຕີອັນນັ້ນ ຄິ້ວມັນ. ຫຶ? ບໍ່ໃຫ້ພະ. ບໍ່ ສອດເຂົ້າແບບສັງກະສີເລີຍເດ້ ແກະອອກຕະປູ. ຢູ່ພຸ້ນເລີຍບໍ່? ສູງເລີຍບໍ່? ແມ່ນ ແບບຊິດັກລົງນີ້ເລີຍເດ້. ຊິບໍ່ຍາກເຈົ້າບໍ່? ໄດ້ບໍ່? ມັນກໍຍາກ. ພໍແກະຕະປູແລ້ວກໍສອດສັງກະສີໃສ່ ແລ້ວກໍຕອກ ສອດນະ ແບບລຽນໄປເລີຍ ເທື່ອລະແຜ່ນ ເທື່ອລະແຜ່ນ ແລ້ວແກະແລ້ວກໍສອດ ແກະແລ້ວກໍສອດນະ ຄືຊິໄດ້ຢູ່ດອກ. ໄດ້ດອກ. ເພາະຄັນຊິຕອກຕົງໃສ່ຫັ້ນກໍຊິໄດ້ໃສ່ໄມ້ອີກເດ້. ມີແຕ່ໃສ່ໄມ້ ຢ້ານມັນຮົ່ວແລ້ວ ເຮົາໄດ້ແກະ ຢ້ານໝໍ້ນັ້ນຂາດປຸດໆ ໄປຈັກ. ສັງກະສີບໍ່? ມາເຮົາສອດໃຫ້ວິດເລີຍເດ້ ໃຫ້ວິດບ່ອນມັນຂາດນະ ຊຸມມັນຮົ່ວກໍມັນລົງລຸ່ມເລີຍ. ນັ້ນເອົາ. ຫ້ອງຖືກກັນຢູ່ບໍ່? ຂ້ອຍຢ້ານຫ້ອງນີ້ແຫຼະ ລອງເບິ່ງນະ ຄັນບໍ່ໄດ້ກໍມີແຕ່ໃສ່ທາງລຸ່ມ. ຢ້ານຫ້ອງບໍ່ຖືກ ນັ້ນແຫຼະ. ເພາະມັນບໍ່ໄດ້ຄືກັນເດ້. ໂດຍ. ແບບມັນອອກມາໃໝ່ເລີຍເນາະ. ບໍ່ແມ່ນອອກໃໝ່ດອກ ມັນຍາວ ຄວາມຍາວຊັ້ນ. ຄວາມຍາວສັງກະສີອີກເນາະ. ຢ້ານຫ້ອງບໍ່ຖືກ ລອງເບິ່ງຫັ້ນແຫຼະ. ກໍລອງເບິ່ງກ່ອນ ພີ່ນ້ອງເອີຍເນາະ. ຖ້າບໍ່ໄດ້ກໍມີແຕ່ໃສ່ໄມ້ ທາງລຸ່ມເອົາ. ມັນບໍ່ໄດ້ກໍ ຄັນໄດ້ກໍໃສ່ເທິງໆເລີຍ. ແມ່ນ. ໂອ້ ທຸລຽນນີ້ເນາະ ໄດ້ເລືອກ. ເປັນໄດ້ປີນີ້ ຫຼົ່ນໝົດບໍ່? ທຸລຽນ. ທຸລຽນ ພີ່ນ້ອງເອີຍ ງາມ. ນີ້ແຫຼະ ກໍດຶງສາຍໄຟຕາຫັ້ນ ຂໍນຳເພິ່ນກໍໄດ້ດອກ ປາດເຮັດປົງອຽມໃຫ້ລາວ. ປາດປົງອຽມ. ຢືມເມືອນຳລາວກໍແຈດ ແຈດ ແຈດ. ດຶງມານີ້ເນາະ ໜ້ອຍດຽວ. ເຮັດປົງອຽມໃຫ້ລາວຫ້ອງໜຶ່ງ. ບໍ່ໄດ້ຕັດໄດ້ນີ້ ແຜ່ນລຽບນີ້ ຕໍ່ງຸບມາເລີຍ ຕໍ່ຍາວປິດເລີຍ ເຮັດແບບປະຢັດສຸດ. ເບິ່ງນັ້ນບໍ່ໄດ້ມາກບໍ່ ເບິ່ງນັ້ນ? ຍັງຊິປິດອີກເດ້. ຮະ? ປິດເລີຍ. ຍັງບໍ່ທັນແລ້ວເດ້. ຍັງ ກໍຍັງວ່າບໍ່ ໄມ້ ບໍ່ພໍໄດ້ແຜ່ນລຽບບໍ່ນະ ໄມ້ມັນໝົດ. ມ້າງອອກບັດນີ້ເນາະ. ບໍ່ໃສ່ເລີຍລະວ່າ ເບິ່ງນີ້ປະເລີຍ. ວ່າປະຫຍັງລະ ປະໃສ່ຂອງໃສ່ເຄື່ອງນະ. ຫຼືວ່າບ່ອນ ໄວ້ເຄື່ອງເພິ່ນ. ນີ້ຊື້ຕາໜ່າງມາ ບໍ່ຢາກໃຫ້ໄກ່ເຂົ້າໄປໃນບ່ອນ ເພິ່ນບໍ່ໃຫ້ເຂົ້າ ອັນນັ້ນ ທາງອ້າຍເພິ່ນບອກໃຫ້ຊື້ຕາໜ່າງມາໃສ່ ເພິ່ນວ່າ ບໍ່ຢາກໃຫ້ໄກ່ເຂົ້າໄປນອນໃນບ່ອນ ຫຼືວ່າໝານີ້ແຫຼະ ບໍ່ຢາກໃຫ້ເຂົ້າໄປເບິດນະ. ໂອ້ ຕໍ່ໜ້າກໍຊິໄດ້ໄປແລ້ວ ຄັນບໍ່ໃສ່ກັນໝາຫັ້ນ ເຮັດຄືສາລີເຮັດ ເຫັນບໍ່? ເຮັດປະຕູ ປະຕູກັນໝາ. ບໍ່ນີ້ຂຶ້ນໄປເບິດນັ້ນ. ແຕ່ວ່າແອ້ມ ຕອນເຮົາ ແບບໝານີ້ບາງທີຂຶ້ນໄປໄດ້ຕາມເບິ່ງ ແຕ່ວ່າໄກ່ນີ້ເພິ່ນບໍ່ຢາກໃຫ້ຂຶ້ນອັນດຽວ. ສ່ວນຫຼາຍກໍພວກສັດກໍຄືກັນແຫຼະເນາະ. ພຽງບໍ່ເປີດນີ້ແຫຼະ. ຄັນບໍ່ເປີດປະຕູບໍ່ເປັນຫຍັງດອກ. ເຮັດປະຕູອີກແລ້ວຢູ່. ມີແຕ່ໝື່ນເນາະ. ໂດຍ ນີ້ໝົດເທົ່າໃດແຫຼະ? ນີ້ບໍ່ ງົບບໍ່? ໂດຍ 4 ລ້ານນີ້ເດ້. ໄມ້ມັນແພງ ແພງນຳໄມ້. ບໍ່ຕິດອກໄມ້ນີ້ ດີແລ້ວຈະໄປຊື້ຢູ່ພຸ້ນນີ້. ໂດຍ ໄປຊື້ຢູ່ທ່າແຕງ ພີ່ນ້ອງເອີຍ ແຮງຄັກ. ບໍ່ຕ້ອງຊື້ເຮືອນນ້ອງເດີມ ນ້ອງກະເດີຍເນາະ. ໂອ້ຍ ໂຕໜຶ່ງ 80 90 ພັນ. ບ່ອນເຂົາໄປເລື່ອຍໃຄແນ່ຢູ່. ແຖວນັ້ນ ຊື້ນຳອ້າຍແດງນຳແນ່ ພໍໄດ້ໃຄແນ່ໜຶ່ງ. ຄັນບໍ່ຊື້ນຳອ້າຍແດງກໍແລ້ວ ພີ່ນ້ອງ ແຮງຄັກ. ດີແຕ່ອ້າຍແດງຊ່ອຍນຳແນ່ນະ. ເພິ່ນລຽບກະເກົ້າແຜ່ນ ແມ່ນບໍ່? 810 ພັນ ແປ້ນອີກ 36. ນີ້ແຫຼະ ຄອຍ ພີ່ນ້ອງເນາະ. 2 ລ້ານປາຍ. ບ່າວນົງກໍແຮງດີນຳນ້ອງແຫຼະ ທີ່ມີຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ. ໂດຍ ບ່າວນົງກໍດີໃຈນຳ ທີ່ເພິ່ນວາງເນື້ອເຊື່ອໃຈ ທາງບ່າວສາຍ ແລະ ນ້ອງບຸດສະບາເພິ່ນເນາະ ໄດ້ຮັບ ເພິ່ນວ່າເປັນສະພານບຸນຄັ້ງແລກ ຄັ້ງແລກເລີຍ ເຮືອນແລກ ພີ່ນ້ອງເອີຍເນາະ. ເຮືອນຫຼັງແລກ. ກໍຄືທາງ ວ່າແທ້ບ່າວນົງເອີ້ນວ່າປ້າແຫຼະເນາະ. ເອີ້ນວ່າປ້າ ແຕ່ວ່າເອີ້ນຍາຍມັນຊິງ່າຍ ກໍເລີຍເອີ້ນຍາຍ ຍາຍກັບຕາ. ກໍສ່ຳລຸ້ນເອື້ອຍ ພໍ່ ແຕ່ທີ່ຈິງກໍເປັນປ້າ. ພີ່ນ້ອງເອີຍ ເພາະວ່ານ້ອງກໍມາແຕ່ບໍ່ໄດ້ ຖືວ່າເພິ່ນມີບຸນປະສົມ ມີບຸນນຳນ້ອງບຸດສະບາບາງທີ ສອງຄົນເພິ່ນນີ້ແຫຼະ ນຳກັນ. ແຕ່ບໍ່ກໍ ທາງຜູ້ໃຫຍ່ເພິ່ນ. ໂດຍ ທາງຜູ້ໃຫຍ່. ເພາະວ່ານ້ອງກໍມາເລື້ອຍໆເດ້ ຕອນນັ້ນກໍບໍ່ໄດ້ເນາະ. ເພາະເພິ່ນເວົ້າບໍ່ໄດ້ເດ້ ເພິ່ນເວົ້າບໍ່ເປັນ. ແມ່ນ ບໍ່ຕິເພິ່ນ ເວົ້າບໍ່ໄດ້ ບໍ່ເປັນແດ່. ເພາະວ່າເພິ່ນກໍບໍ່ໄດ້ຮຽນໄດ້ຮ່ຳເດ້ ເພິ່ນກໍບໍ່ແມ່ນຊິເວົ້າມ່ວນເວົ້າຫຍັງດອກ ມັນເວົ້າບໍ່ເປັນຫັ້ນແຫຼະ. ແຕ່ສ່ວນຫຼາຍກໍແບບວ່າບໍ່ຮູ້ເລີຍນະ. ແຕ່ວ່າທຸກບໍ່? ທຸກອີ່ຫຼີ. ທຸກ ບໍ່ແມ່ນທຸກຂີ້ຕົວະແຫຼະ ທຸກອີ່ຫຼີ. ທຸກຈົນບໍ່ມີຊິກິນ. ນີ້ກໍເຂົ້າເພິ່ນໝົດແລ້ວເດ້ນີ້. ເຂົ້າ ມື້ວານນີ້ເພິ່ນກໍໄປຂໍເຂົ້າ ເຂົ້າເບິດ. ເຂົ້າກໍໝົດແຫຼະ. ໂດຍ. ໂອ້ຍ ຕາຍກ່ອນເດ້ ຫັ້ນແຫຼະ. ຖ້າເຮືອນແລ້ວນີ້ ມີສ່ຳໃດກໍ ຄັນວ່າຍັງເຫຼືອກໍໃຫ້ຊື້ໃຫ້ເພິ່ນກ່ອນ. ໂດຍ ນ້ອຍໆ ມີແຕ່ຊິຊື້ໃຫ້ເພິ່ນ ຊື້ 10 ໂລບໍ່ 5 ໂລບໍ່ ຫຼືວ່າຊື້ເຂົ້າເຈົ້າຊະເນາະ. ຊື້ເຂົ້າເຈົ້າ ຊື້ເຂົ້າເຈົ້າ ເຈົ້າ ເພິ່ນພໍໄດ້ຮູ້ເລີຍ ໄປແລ້ວເຮືອນ ຈັກຫ້າຖົງ ຫົກຖົງ. ກໍຖ້າວ່າມີງົບຫັ້ນນະ. ໂດຍ ຖ້າເພິ່ນວ່າ ລາວບໍ່ໃຊ້ ເຈົ້າເຮັດເອົາເດີ ຕົວໃດມັນໄດ້ກໍເຫັນສົມມາພາຄວນກໍຊື້ໃຫ້ເພິ່ນ ເພາະບໍ່ມີເຂົ້າກິນ. ໂດຍ. ຄົນເຮົາຄັນບໍ່ມີເຂົ້າກໍຕາຍເດ້ພີ່ນ້ອງ. ແມ່ນ. ແຕ່ອົດໄດ້ຢູ່ສ່ຳທິດໜຶ່ງສອງທິດ ທິດໜຶ່ງນີ້ແຫຼະ ສ່ຳນັ້ນ. ສ່ຳທິດໜຶ່ງນີ້ຖືວ່າ ອົດກໍ ອີ່ຫຼີລໍ ຕາຈົນເຫຼືອງ ອີ່ຫຼີລໍເລີຍ. ແຕ່ບ່າວນົງເຄີຍອົດແລ້ວສອງມື້ ຕະກີ້ກໍບໍ່ໄດ້ຮັ່ງໄດ້ມີດອກເນາະ. ດຽວນີ້ບໍ່ຮັ່ງມີບໍ່ກໍບໍ່ ກໍພໍໄດ້ຢູ່ໄດ້ກິນ ພໍໄດ້ ມັນບໍ່ໄດ້ອຶດນັ້ນນະ. ເພາະເຮົາມີນາເດ້. ຕະກີ້ຍັງຊິມີນຸ່ງມີນາໃຊ່. ໂອເຄ ພີ່ນ້ອງ ມັນກໍຄ່ຳແລ້ວ ທາງອ້າຍເພິ່ນກໍຊິອອກເມືອອີກ ເພາະມັນ ກັບແລ້ວພີ່ນ້ອງເນາະ. ໃກ້ ບ່າວນົງກໍມີແຕ່ພາກນີ້ແຫຼະ ໃຫ້ທາງນ້ອງຊາຍເພິ່ນສືບ ສືບຕໍ່ ເຮັດ ນີ້ແຫຼະ ທຳຄວາມດີ. ໂດຍ ຄ່ອຍເຮັດ ຄ່ອຍເປັນຄ່ອຍໄປ. ໂດຍ. ເຖິງມັນຊິ ບໍ່ໃຫຍ່ ໂອ້ຍ ໃຫຍ່ແຫຼະສຳລັບເຮົາ ຖືວ່າໃຫຍ່ເຕີບແລ້ວສຳລັບ ເງິນ 3-4 ລ້ານ ເງິນ 2-3 ລ້ານ. ໂດຍ ລ້ານໜຶ່ງ 2 ລ້ານກໍເປັນ ໃຜຊິໃຫ້ເຮົາຊື່ໆນະ. ໂດຍ ຖືວ່າ ໃຜຊິເຊື່ອໝັ້ນເຮົາ ບໍ່ຍາກເຕີບເລີຍເນາະ. ແຕ່ວ່າແສນໜຶ່ງນີ້ກໍຍັງຖືວ່າ ບາງຄົນກໍບໍ່ມີຊ້ຳ. ຍາກເລີຍເນາະ ຍາກເພື່ອຊິໄດ້. ຖືວ່າເພິ່ນຮັກເພິ່ນເອັນດູເຈົ້ານຳແດ່. ໂດຍ ແລ້ວກໍເປັນສົງສານທາງປ້າເພິ່ນ ໂດຍເນາະ ກໍຍິນດີນຳ ຈັ່ງຊັ້ນແຫຼະ. ໂດຍ. ໄປກັບກ່ອນພີ່ນ້ອງ ມີແຕ່ຊິຈົບຄລິບເລີຍ ພີ່ນ້ອງເອີຍ ຈົບຄລິບໄປພ້ອມກັນກັບອ້າຍເລີຍພີ່ນ້ອງ. ໂອເຄ ພີ່ນ້ອງ ມີແຕ່ຊິຂໍອວຍພອນທາງອ້າຍຮັກຂອງບ່າວຊາຍ ແລະ ອ້າຍແຂກຢູ່ສະຫະລັດອາເມລິກາ ພີ່ນ້ອງເອີຍ ກໍຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເດີອ້າຍເດີ. ໃຫ້ຕາກັບຍາຍ ຫຼືວ່າໃຫ້ທາງບ່າວຊາຍກັບນ້ອງບຸດສະບາມາເທົ່າໃດ ກໍຂໍໃຫ້ອ້າຍໄດ້ຄືນຮ້ອຍເທົ່າພັນເທົ່າ. ເດີ ສາທຸ ໂດຍ ພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວສາຍກັບອ້າຍບ່າວນຸ່ງກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ໂດຍ ບາຍບາຍ ຕາກ້ອງກະ